ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ເອັຟຊີເບິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວພອນກໍມາເລື່ອຍໄມ້ຄືເກົ່າ ພໍ່ແມ່ພີ່ນ້ອງເອີຍ. ໄມ້ສີ່ຕົ້ນພີ່ນ້ອງເອີຍ ປ້ຳລົງແລ້ວສາມຕົ້ນ ເລື່ອຍໄປແລ້ວສອງຕົ້ນພີ່ນ້ອງ. ຝົນຕົກກໍບໍ່ໄດ້ຢູ່ພີ່ນ້ອງເອີຍ ຫາເງິນແບບນີ້ແຫຼະຄວາມທຸກ. ແດດກ້າກໍບໍ່ໄດ້ຢູ່ ຢູ່ເຮືອນນະ. ຝົນຕົກຟ້າແດດກໍໄດ້ສູ້ພີ່ນ້ອງເອີຍ ຫາເງິນຫາຄຳເປັນແນວນີ້ແຫຼະເນາະ. ມື້ນີ້ກໍມາເລື່ອຍໄມ້ພີ່ນ້ອງເອີຍ ກະຍັງບໍ່ທັນແລ້ວເທື່ອ ເລື່ອຍໄມ້ກໍໄດ້. ໜ້າວຽກທາງຂອງບ່າວພອນ ບ່າວພອນຊິພາເລາະເບິ່ງຈັກເລັກຈັກນ້ອຍເນາະ ພີ່ນ້ອງເນາະ. ນີ້ເນາະ ໂຕນີ້ນີ້ກໍກຳລັງຊອຍຢູ່ພີ່ນ້ອງເອີຍ ມາກັບໝູ່ສອງຄົນພີ່ນ້ອງເອີຍ ມາສອງສ່ຽວ. ເຮັດວຽກນຳກັນຢູ່ນີ້ແຫຼະພີ່ນ້ອງເອີຍ ເນາະ. ໂຕນີ້ຊອຍແລ້ວແລ້ວພີ່ນ້ອງເອີຍ ກອງເພັງໆຢູ່ນີ້ ກຳລັງທະຍອຍຂົນຂຶ້ນເມືອເນາະ ຂົນຂຶ້ນເມືອພຸ້ນກະສອງຖ້ຽວແລ້ວພີ່ນ້ອງ. ສອງຖ້ຽວແລ້ວຂົນຂຶ້ນເມືອ ໃສ່ລໍ້ຊຸກຂຶ້ນເມືອ ຄວາມລຳບາກບໍ່ໃຫ້ເວົ້າເລີຍພີ່ນ້ອງເອີຍ. ຈັ່ງໃດກະເປັນກົດໄລເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຄູ່ສູ່ຄົນເນາະ. ນີ້ເນາະ ໄມ້ຈຳນວນນີ້ທີ່ວ່າຊອຍແລ້ວແຫຼະເນາະ ພໍ່ແມ່ພີ່ນ້ອງເນາະ. ໂຕນັ້ນກະຍັງພີ່ນ້ອງເອີຍ ຍັງສາມປຽງພີ່ນ້ອງ. ໂຕນັ້ນຝົນຕົກກະບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍ ຈັກຊິເຮັດຈັ່ງໃດລະ ບ່າວພອນກະໄດ້. ນີ້ເນາະ ຄືພໍ່ແມ່ເອັຟຊີເບິດສູ່ຄູ່ສູ່ຄົນເຫັນນີ້ແຫຼະເນາະ ບ່າວພອນຫາເງິນ ຄວາມຍາກ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນຂອງງ່າຍ ເຊື່ອຊິເຫັນເງິນ ບໍ່ແມ່ນຂອງງ່າຍ ຍັງວ່າພີ່ນ້ອງເອີຍ ແບບນີ້ແຫຼະຫາເງິນ ຝົນຕົກກໍບໍ່ໄດ້ຢູ່ ຟ້າແດດກໍບໍ່ໄດ້ຢູ່ ຢູ່ເຮືອນຢູ່ຊານນະພີ່ນ້ອງ ຫາເງິນແນວນີ້ແຫຼະເນາະ ເຮັດໄປເລື້ອຍໆ ສະສົມໄປເລື້ອຍໆເນາະ. ກະຝາກກົດໄລ ກົດຕິດຕາມໃຫ້ກັບບ່າວພອນແດ່ເດີ ເພື່ອເປັນກຳລັງໃຈໃຫ້ກັບບ່າວພອນທີ່ວ່າເຮັດຄລິບຕໍ່ໄປເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍສູ້ ພໍ່ແມ່ພີ່ນ້ອງ ຈັ່ງໃດກໍສູ້ ສູ້ໄປພ້ອມກັນກັບບ່າວພອນເດີ ເບິດສູ່ຄູ່ສູ່ຄົນເນາະ. ແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ ຫາເງິນຫາຄຳ. ໄມ້ນີ້ກະບ່າວພອນກະໄດ້ຂົນຂຶ້ນເມືອແດ່ແລ້ວເນາະ ສອງຖ້ຽວແລ້ວ ຍັງກອງເພັງໆຢູ່ ຍັງ ຖ້າວ່າອັນນັ້ນກະແມ່ນເລື່ອຍຈຸດນີ້ແລ້ວ ແລ້ວກະຈັ່ງຄ່ອຍທະຍອຍຂົນຂຶ້ນເມືອເນາະ. ຍັງໄມ້ເຄືອງອີກພີ່ນ້ອງເອີຍ ໜ້າ 5 ໜ້າ 10 ຍາວ 3 ແມັດ ຍັງຕົ້ນໜຶ່ງ ຕົ້ນນັ້ນຊິເຮັດຊອຍເຮັດໄມ້ເຄືອງເນາະ ພໍ່ແມ່ພີ່ນ້ອງເນາະ. ຍັງຢືນຕົ້ນຢູ່ ຍັງບໍ່ທັນໄດ້ປ້ຳລົງພີ່ນ້ອງ. ນີ້ເນາະ ແບບນີ້ແຫຼະພີ່ນ້ອງເອີຍ ເຮັດວຽກເຮັດງານ ຫາເງິນຫາຄຳ. ຈັ່ງໃດກໍຝາກກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຄູ່ສູ່ຄົນເນາະ. ເມື່ອຍແຮງຈານ ເມື່ອຍແຮງເນາະ. ຝົນຕົກກໍບໍ່ໄດ້ຢູ່ເນາະ ວ່າຊັ້ນເດ ພໍ່ຕູ້ເພິ່ນເວົ້າ ພໍ່ຕູ້ຫຼາຍ ລວມກູອີກເດ້ ກູລົງມານະ. ຝົນຕົກກໍບໍ່ໄດ້ຢູ່ເນາະ ໂອ້ຍ ຫາເງິນເນາະ ວ່າຈັ່ງໃດຊິໄດ້ຢູ່ ວ່າ ແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ ຫາເງິນຫາຄຳ ມັນກະຄືວ່າແຫຼະ ຈັ່ງໃດກະສູ້ ພໍ່ແມ່ພີ່ນ້ອງເອີຍ. ເພື່ອຊິເຫັນເງິນລ້ານນີ້ບໍ່ແມ່ນຂອງງ່າຍ ພີ່ນ້ອງເອີຍ. ຫາໄປເລື້ອຍໆ ເຮັດໄປເລື້ອຍໆ ແບບນີ້ແຫຼະພີ່ນ້ອງ. ໄດ້ບໍ່ບັດນີ້ ມືຕຶງບໍ່ພຸ້ນເລີຍບັດນີ້ ແຕ່ຂະມັບບັດ ຝົນນີ້ຕົກແຮງເດ້ ຂະມັບ ກົວຝົນນີ້ມັນຊິຕົກແຮງກວ່າເກົ່ານີ້ ວ່າມັນ ມື້ນີ້ກໍຝົນຕົກເບິດມື້ແລ້ວພີ່ນ້ອງ ແລ້ວກາງກະທົບເອົາ ເຮັດຈັ່ງໃດເດ ວຽກກໍແຮງຊ້າຢູ່ພີ່ນ້ອງເອີຍ. ເອົາໃຈຊ່ອຍບ່າວພອນແດ່ເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຮັດວຽກເຮັດງານຍາມນີ້ແຫຼະພີ່ນ້ອງ ໄປຄູ່ມື້ ບ່າວພອນກໍໄດ້ພີ່ນ້ອງເອີຍ. ຄົນຜູ້ດຽວ ສອງວຽກສາມວຽກ ໜ້າວຽກນີ້ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ ຫຼາຍວຽກ ເຮັດໄປເລື້ອຍໆ ພີ່ນ້ອງ ຫາເງິນແບບນີ້ແຫຼະ. ເວລາພັກຜ່ອນກໍໄດ້ມາຖ່າຍຄລິບຖ່າຍອັນນີ້ໃຫ້ພໍ່ແມ່ FC ໄດ້ເບິ່ງໄດ້ເຫັນກັນແບບນີ້ແຫຼະພີ່ນ້ອງເອີຍ. ອາໄສເວລາພັກຜ່ອນ ແລ້ວກໍມາຖ່າຍຄລິບເນາະ. ເຮັດວຽກເຮັດງານ ບຸກໄປເລື້ອຍໆ ພີ່ນ້ອງ. ມັນຕ້ອງມີມື້ໜຶ່ງ ມັນຕ້ອງເປັນມື້ຂອງເຮົາ ພີ່ນ້ອງເອີຍ. ບໍ່ມື້ໜຶ່ງກໍມື້ໜຶ່ງ ມັນເປັນແນວນີ້ແຫຼະພີ່ນ້ອງເອີຍ ຄັນບໍ່ຕາຍກ່ອນນະ. ເບິ່ງໜ້າວຽກນີ້ພີ່ນ້ອງເອີຍ ແອວນີ້ຈົນແຂງພີ່ນ້ອງເອີຍ. ມືຈັກມືໂປກໍຈົນອອກປາກພີ່ນ້ອງເອີຍ. ໂອ້ ເມື່ອຍແຮງເພິ່ນວ່າ. ຈັ່ງໃດກໍຝາກເປັນກຳລັງໃຈໃຫ້ກັບທາງບ່າວພອນແດ່ເດີ ກັບໝູ່ບ່າວພອນແດ່ເນາະ ກໍເປັນກຳລັງໃຈເຮັດວຽກເຮັດງານພີ່ນ້ອງເອີຍ. ເວລາວ່າງກໍມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນແບບນີ້ແຫຼະເນາະ. ເຮັດໄປເລື້ອຍໆ ພີ່ນ້ອງເອີຍ. ມີມື້ໜຶ່ງມັນຕ້ອງເປັນມື້ຂອງເຮົາພີ່ນ້ອງເອີຍ. ຊັ້ນລະເນາະ ພໍ່ແມ່ພີ່ນ້ອງ ທາງບ່າວພອນກະຊິໄດ້ຈົບຄລິບແຕ່ເທົ່ານີ້ເນາະ ເພາະວ່າຊິໄດ້ເຮັດວຽກຕໍ່ເນາະ. ເພາະວ່າເລັ່ງວຽກໃຫ້ເພິ່ນ ວຽກນີ້ເພິ່ນກະຟ້າວແດ່ ເພາະວ່າກະບ່າວພອນກະຍັງມີຫຼາຍວຽກຢູ່ເນາະ. ຈົບງານນີ້ກະງານຕິດງານຕໍ່ເລີຍພີ່ນ້ອງ. ຈົບງານເລື່ອຍໄມ້ນີ້ກະຕໍ່ງານປູນອີກພີ່ນ້ອງເອີຍ. ເຮັດໄປເລື້ອຍໆ ເພາະວ່າງານປູນນີ້ແມ່ນງານເຮັດກຳແພງພີ່ນ້ອງ. ເຮັດແບບວ່າເທຄານເທເສົາຫຼັກຮົ້ວນັ້ນແຫຼະເນາະພີ່ນ້ອງເນາະ. ຫຼືວ່າເພິ່ນ ຄັນແມ່ນອັນນັ້ນກະບາງເທື່ອກະຊິໃຫ້ເພິ່ນກໍ່ເອົາບໍ່ ຫຼືວ່າຈັ່ງໃດກະບໍ່ຮູ້ເນາະ. ແຕ່ວ່າບ່າວພອນຮັບໄວ້ແລ້ວເນາະ ວຽກໂຕນັ້ນເນາະ ກະເລີຍມາເລື່ອຍໄມ້ເຮັດແປ້ນແບບເນາະ. ເພາະວ່າໄມ້ນີ້ກະຢູ່ດິນເພິ່ນເນາະ ເຮົາມາຮັບຈ້າງກະໄດ້ແມັດໜຶ່ງ 20 ພັນ 20 ປາຍພັນພີ່ນ້ອງເອີຍ. ໄມ້ເຄື່ອງ ໄມ້ໜ້າ 5 ໜ້າ 10 ກະໄດ້ແຕ່ແມັດໜຶ່ງ 10 ປາຍພັນ 20 ພັນຊັ້ນແຫຼະພີ່ນ້ອງ. ເຮັດໄປເລື້ອຍໆແບບນີ້ແຫຼະເນາະ. ຊັ້ນລະເນາະ ບ່າວພອນກະຊິໄດ້ຈົບຄລິບລົງແຕ່ເທົ່ານີ້ເນາະ ເພາະວ່າຟ້າວເຮັດວຽກຕໍ່ອີກເນາະ. ຊັ້ນລະເນາະ ຝາກກົດໄລກົດແຊ ກົດຕິດຕາມເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ. ມື້ນີ້ກະຝົນຕົກເບິດມື້ພີ່ນ້ອງເອີຍ. ສະບາຍດີ.